ະບາຍດີເດີພີ່ນ້ອງທຸກຄົນ, ມື້ນີ້ຈະມາສຳພາດເອື້ອຍລາວທີ່ລາວເຂົ້າມາກອກໃບສະໝັກເນາະ. ສຳລັບຄົນລາວຄົນໃດທີ່ຢາກໄດ້ງານ ກໍສາມາດເຂົ້າມາກອກໃບສະໝັກກັບທາງເຮົາໄດ້ເລີຍເດີ. ອັນນີ້ຄືໄດ້ງານຢູ່ໃສ? ຄອງສານ. ໄດ້ງານຫຍັງ? ງານບ້ານ. ງານບ້ານ ໄດ້ເງິນເດືອນເທົ່າໃດ? 17,000. ໂອ້ ໄດ້ຫຼາຍແທ້. ຜູ້ນີ້ເດ? ງານບ້ານ. ໄດ້ຢູ່ໃສ? ຄອງສານ. ອໍ ໄດ້ຢູ່ໝ່ອງດຽວກັນບໍ່ນີ້? ແລ້ວເອື້ອຍຜູ້ນີ້ເດ? ແມ່ບ້ານຈ້າ. ອໍ ໄດ້ແມ່ບ້ານ. ອັນນີ້ເປັນຄົນທາງໃດ? ສະຫວັນນະເຂດຈ້າ. ອໍ ສະຫວັນນະເຂດ. ເອື້ອຍເດ? ສະຫວັນນະເຂດຈ້າ. ອໍ ສະຫວັນນະເຂດ. ເອົາ ຜູ້ນີ້ເດ? ຈຳປາສັກຈ້າ. ອໍ ຢູ່ທາງຈຳປາສັກ. ສຳລັບພີ່ນ້ອງຄົນໃດທີ່ຢູ່ທາງບ້ານ ຢາກເຂົ້າມາກອກໃບສະໝັກງານ ກໍສາມາດເຂົ້າມາກອກໃບສະໝັກໄດ້ເນາະ ຢູ່ທີ່ສູນເຮົາ ເປີດໃຫ້ບໍລິການທຸກມື້ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ລາໄປກ່ອນເດີ ບາຍບາຍ.